ແທ້ນີ້ເນາະ ໝໍ້ກະ ເອີດ ຍັດໃສ່ມື້ນີ້ ເອົ້າ ໂດຍ ຫຼາຍຄົນກິນເດ້. ລູກກໍຫຼາຍ. ປານອູນໄຫ້ ໂອ້ໂທ້ ເລືອກໄດ້ໃນຊີວິດນີ້ ໃຫ້ເລືອກໜຶ່ງຢ່າງນີ້ ຖ້າສົມມຸດໄດ໋ ແນວດີ ແບບເລືອກໜຶ່ງຢ່າງນີ້ ເຈົ້າຊິເລືອກຫຍັງ? ແຮງຫົວ ແບບຢາກໄດ້ແຮງຫົວນີ້. ຄືຫຍັງ ເຈົ້າເວົ້າຫຍັງດຽວນີ້ ຂ້ອຍບໍ່ໄດ້ເຂົ້າໃຈ ເຈົ້າເວົ້າຈັ່ງໃດ? ເອົາ ຄືເກົ່າຄືເດີມ ເພີ່ມເຕີມແດ່ກະເນາະ ເປັນຈັ່ງໃດ ເຮັດຫຍັງຢູ່ກິນອັນນີ້? ໂອ້ ຊິລວກຜັກຊ້ຳບໍ່? ໂອ້ ໂດຍ ເອົາ ອັນນ່າ ບໍ່ຊຽງນີ້ເຫັນ ຄືວ່າເຫັນຫາບໜໍ່ໄມ້ໄປຂາຍຢູ່ ຫາກແຕ່ວ່າບໍ່ໄດ້ຈອດຖາມ ກໍເລີຍຈະເຂົ້າມາບ້ານພີ້ຢູ່ນະ. ດຽວເອົາອັນນີ້ໄມ້ກ່ອນ ຈູໄຟເນາະ. ໂອ້ ຜັກລາວເນາະ ເຕັມອັນນີ້ຢູ່. ເປັນຈັ່ງໃດເນາະ ຈຸໄຟຕິດຢູ່ບໍ່ ອັນນ່າ ຫ້ອງຄົວໃໝ່? ໂດຍ. ລະວັງເດີ ມັນຢາດໃສ່ມືເດີ. ເຮັດ ໂອ້ຍ ສະບັດ. ເອົາ ເອົາລະພີ່ນ້ອງເນາະ ມາມື້ວານນີ້ກໍ ໂອ້ ແຕ່ງໂຕແກ້ມແດງເປີຍລອຍເນາະ. ມາມື້ນີ້ກະກະປອມກ້າປ່ຽນສີແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ເຂດຂອງທາງແມ່ນ້ອງເອິງເນາະ ຫຼືວ່າທາງສາວສີ ສາວສີຫຼອກແຄ ສາວສີຫຼອກແຄ 2 ເນາະ ສາວສີຫຼອກແຄຢູ່ບ້ານກະດັບພຸ້ນ. ໂອ້ ເວົ້າແລ້ວກໍບໍ່ໄດ້ຢ້ຽມຢາມຖາມຂ່າວທາງນ້ອງເພິ່ນກໍນານແລ້ວ ທາງນັ້ນກໍພີ່ນ້ອງເນາະ. ຈັກເປັນແນວໃດ ມີແຕ່ທີມງານແວະຢ້ຽມຢາມຖາມຂ່າວທາງນັ້ນກໍ ເອົາເບິ່ງກ່ອນ ວັນເວລານັ້ນກ່ອນ ຈັ່ງຊິເຂົ້າໄປຢ້ຽມຢາມເນາະພີ່ນ້ອງເນາະ. ເຮົາມາເບິ່ງທາງນີ້ກ່ອນ ເພາະວ່ານີ້ແຫຼະພີ່ນ້ອງເອີຍ ທີ່ຊົນທີ່ເຊົາທີ່ພັກພິງອາໄສນີ້ກະ ຖາມວ່າພໍນອນໄດ້ບໍ່ ກະນອນໄດ້ຢູ່ພີ່ນ້ອງເອີຍເນາະ. ເລື່ອງຄວາມປອດໄພນີ້ກະຍາກແຫຼະພີ່ນ້ອງເນາະ ຄັນຊິເວົ້າກະເປັນໂຈນຂະໂມຍຫຍັງບຸກມານີ້ກະແບບວ່າບໍ່ພໍ 2 ວິເລີຍໂລດແຫຼະ. ດຸນຈີ້ໃສ່ກະຢຸດ ນີ້ກະແມ່ນຊີ້ໂລດແຫຼະ ເຮັດຫຍັງບໍ່ໄດ້ເລີຍໂລດນະ ຄັນຊິເວົ້າກະ. ໂດຍ. ເພາະມັນກະຕູບ ແລ້ວກະໜຶ່ງມາຜ້າບັດເນາະ. ໂດຍ. ຄວາມປອດໄພນີ້ກະຢາກອັນນີ້ຢູ່. ມາເບິ່ງກ່ອນເນາະ ລາວເຮັດຫຍັງກິນອັນນີ້? ຕົ້ມຜັກ. ຕົ້ມຜັກຕົ້ມໝີ່. ໂດຍ. ເບິ່ງກ່ອນ ເອົາ ໃສ່ເກາະ. ໂອ້ ຜັກກູດເດ້ນີ້ເນາະ. ໂດຍ. ໂອ້ ເອົາມາແຕ່ໃສອັນນີ້ນະ? ມາແຕ່ນ້ຳຫ້ວຍນະ. ມາແຕ່ນ້ຳຫ້ວຍ. ໂດຍ. ນີ້ຜັກກະຈອງ. ອັນນີ້ຜັກກັນຈອງ. ໂດຍ. ຜັກກູດນີ້ກຳລັງເລີ່ມງາມແລ້ວນີ້ກະເນາະ. ໂດຍ. ຝົນຕົກເດ້ ກຳລັງມັນຢາກອອກແລ້ວ. ໂອ້ ແທ້ນີ້ເນາະ ໝໍ້ກະ ເອີດ ຍັດໃສ່ມື້ນີ້ ເອົ້າ. ໂດຍ. ຫຼາຍຄົນກິນເດ້. ລູກກໍຫຼາຍຄົນ. ທ້າວເທິງແດ່ໄປຫາໜໍ່ໄມ້. ເປັນຈັ່ງໃດເນາະ ຂາຍໄດ້ເທົ່າໃດມື້ນີ້ ໜໍ່ມົງໜໍ່ໄມ້ ໄດ້ຈັກແສນ? ໄດ້ 70. ໄດ້ 70 ພັນ. ໂດຍ. ໂອ້ ເອົາ 70 ພັນກໍຕ້ອງ 70 ຖົງບໍ່? ໂດຍ ບໍ່ແມ່ນ. ຮະ? ເຈັດຖົງ. ເຈັດຖົງ. ໂດຍ. ກໍໄດ້ 70 ພັນເນາະ. ໂດຍ. ເຈົ້າຂາຍຖົງລະ 10 ບໍ່ແມ່ນບໍ່? ໂດຍ. ຫາກໍຍັງດີໄດ໋ ຍັງມີຄົນຊື້ຊ່ອຍແບບອັນນີ້ຢູ່ເນາະ. ໂດຍ ເຮົາເວົ້າຊື້ຊ່ອຍແດ່ເອື້ອຍເອີຍ ແບບນີ້ນະ. ແບບໃດເກາະ ເຈົ້າຍ່າງໄປແບບໃດເກາະ? ເອື້ອຍເອີຍ ຊື້ຊ່ອຍແດ່ໜໍ່ໄມ້ ແບບນີ້. ຊື້ຊ່ອຍແດ່ ເຮົາເວົ້າ. ແລ້ວກໍມີຄົນຊື້ບໍ່ບັດນີ້? ໂດຍ. ແມ່ນແລ້ວ ເຮົາຕ້ອງກ້າເວົ້າກ້າຖາມໄດ໋ເນາະ. ໂດຍ. ໄປຫາບໜໍ່ໄມ້ຍ່າງເຢິງໆ ແບບບໍ່ເວົ້າວ່າຫຍັງ ໂອ້ຍ ບໍ່ມີໃຜຊື້ໄດ໋ ວ່າຊັ້ນ. ເວົ້າແບບນີ້. ເຫັນຫຼາຍຄົນເດ້. ຊື້ຊ່ອຍແດ່ໜໍ່ໄມ້ ອ້າຍເອີຍ ເອື້ອຍເອີຍ ຊື້ຊ່ອຍແດ່. ຊື້ຊ່ອຍແດ່ ຄົນທຸກຄົນຍາກນີ້ ແບບນີ້ນະ. ເພາະວ່າຖ້າເຮົາບໍ່ເວົ້ານັ້ນ ບາງຄົນນີ້ເຂົາເຈົ້າຢາກຊື້ຢູ່ ແຕ່ວ່າ ໂດຍ ເຈົ້າບໍ່ເວົ້ານີ້ ເຂົາເຈົ້າກໍບໍ່ ອັນນີ້ຄືກັນໃດ໋. ໂດຍ. ເອົ້າ ເປັນຈັ່ງໃດເນາະ ໄຟຟືນຈຸຕິດຢູ່ບໍ່? ຕິດແລ້ວ. ໃຊ້ນ້ຳໃນເດ້ ສະເອົາຢູ່ໃສອັນນີ້ນະ? ຢູ່ນອກ ເອົາໄວ້ຢູ່ເຮືອນນ້ອງ. ເອົາໄວ້ຢູ່ເຮືອນນ້ອງເນາະ. ໂດຍ. ຕົ້ມຜັກກູດ ລວກຜັກ ສູ່ລູກກິນ. ເອີຍ ໄຟເຈົ້ານັ້ນຮຽບຮ້ອຍແລ້ວ ບໍ່ຕິດດອກຫັ້ນນະ. ໂດຍ. ແຫ່ນໆຢູ່ ຈຸກເຂົ້າອີກ. ຍຸງຫຼາຍຢູ່ບໍ່ແມ່ນ້ອງເອິງກາງຄືນ? ໂດຍ ຫຼາຍ. ລູກເຮົາໝົດເລີຍ ຍຸງກັດ ຍຸງກົບຂົບ. ຍຸງກັດ? ໂດຍ. ອັນຜູ້ນ້ອຍບໍ່ ຫຼືວ່າ ໂດຍ ທຸກຄົນເລີຍ? ຜູ້ນ້ອຍໆເດ້. ລູກນ້ອຍຫັ້ນບໍ່? ໂດຍ. ເອົ້າ ເປັນຈັ່ງໃດຍຸງຄືກັດອັນນັ້ນລາວ? ກັດ. ບໍ່ໄດ້ກາງມຸ້ງບໍ່ຊະ? ບໍ່ແມ່ນນີ້ ກາງຄືນກໍກາງນີ້ລະ ກາງເວັນນີ້ເດ້. ອໍ ມັນກັດກາງເວັນນີ້ບໍ່? ໂດຍ. ນອນແບບນອນຕາມອູ່ຕາມຫຍັງແບບທີ່ເຮົາບໍ່ໄດ້ກາງເນາະ. ໂດຍ. ກາງບໍ່ໄດ້ແຫຼະ. ໂອ້ ເພາະວ່ານອນກາງເວັນນີ້ນອນກວຍອູ່ແລ້ວ ບັດນີ້ຍຸງກາງເວັນນີ້ກໍຫຼາຍ ຊ້ຳຮອດກາງຄືນພຸ້ນເດ້. ໂດຍ. ເຜີໆນີ້ຫຼາຍກວ່າກາງຄືນອີກຊ້ຳຍຸງນີ້. ຂະໜາດເຮົາຍ່າງຊີ້ຍັງບາງເທື່ອກໍກັດແຂນກັດຫຍັງນະ. ໂດຍ. ນີ້ຕຸ່ມນີ້ແມ່ນຕຸ່ມຍຸງແລ້ວ ສຽງນີ້ກໍໂປດຢູ່. ເອົາ ໂອ້ ເນາະ ຄ້າງໂລດແຫຼະ ມັນອັນນັ້ນແຫຼະ. ມີຢູ່ສາມຜັກບໍ່ຢູ່ນີ້? ໂດຍ. ຜັກກູດ ແລ້ວກໍ ໂດຍ ຫຍັງເກາະ? ຜັກລະຈອງ ຜັກກ້ານຈອງ. ໂດຍ. ຜັກຍອດມັນ ຍອດມັນ. ໂດຍ. ຍອດມັນອັນເຈົ້າປູກນີ້ບໍ່? ໂດຍ. ລວກປະສົມເລີຍບາດນີ້. ໂດຍ. ຊຸບເອົາບໍ່ ຫຼືວ່າແບບໃດ? ຜັກອັນນ່າ ຜັກເນາະ ຜັກອັນນັ້ນກະເຂົາເຈົ້າເອົາລາບມັນກໍແຊບຢູ່ເດ້. ໂອ້ ໜ້າກິນລາບ. ໂອ້ຍ ເອົາອັນ ຜັກອັນນີ້ເດ້ ຜັກກູດບໍ່ເຂົາຮ້ອງນະ? ຜັກອີຫຍັງ? ອັນໂຕດຸ່ມຫັ້ນນະ ອີກໂຕດຸ່ມໂຕໜຶ່ງນະ. ນີ້ ບໍ່ ອີກ ຜັກກູດ. ເອີ ຜັກກູດນັ້ນ. ໂດຍ. ຈະລວກແລ້ວເຂົາເຈົ້າກໍເອົາມາຊຸບ ເອົາອັນນີ້ແມ່ນກໍຄ້າຍໆແບບຄືເອົາເກືອແປ້ງນົວແບບໃສ່ຫັ້ນເດ້. ໂດຍ. ເອີ ຊັ້ນນະ ກໍແຊບຢູ່ໄດ໋ແບບຊັ້ນ. ໂດຍ. ໃສ່ ໃສ່ຫຍັງ? ຜັກບົ່ວ ຜັກຫອມເນາະ. ໜໍ່ໄມ້ ໜໍ່ໄມ້ສົ້ມແດ່. ເອີ ໃສ່ຜັກບົ່ວຜັກຫອມ ແລ້ວກໍໃສ່ກ່ຽວກັບເຄື່ອງປຸງຫັ້ນແຫຼະ. ໂດຍ. ໂອ້ຍ ແຊບກວ່າລາບຊີ້ນອີກ. ຜັກໜາມ ຜັກໜາມກໍມີ. ລືມເບິ່ງອັນນີ້ເນາະ ໝາກຕ້ອງເຕັມຢູ່ນີ້ ຫວານຢູ່ບໍ່ນີ້? ຫວານ. ອໍ ເອີ ກິນສົ້ມກິນໝ້ຽງນີ້ສະບາຍແທ້ນີ້ເນາະ. ເຕັມຢູ່ພີ່ນ້ອງເອີຍ ໝາກຕ້ອງ. ເອົາ ຄືເກົ່າຄືເດີມ ເປັນຈັ່ງໃດ ຝັນດີຢູ່ບໍ່ມື້ຄືນນີ້? ຝັນດີເດ້. ຮະ ຝັນວ່າແນວໃດ? ຝັນມີຄົນຮັກຄົນແພງນີ້ລະ. ເອົາອີກແລ້ວ ຮັກແນວໃດ ເພິ່ນບອກຢູ່ເດ້ ກໍຍັງບອກຢູ່ ເພິ່ນວ່າເພິ່ນໂຈະໃຫ້ໂຈະແລ້ວ. ໂດຍ. ບອກວ່າເພິ່ນໂຈະແລ້ວ ເພິ່ນ ຄັນຊິເວົ້າກໍຍັງບໍ່ທັນໄດ້ຈິງຈັງ ໂດຍ ຫຼືວ່າຈິງໃຈເນາະ. ແບບ ຝັນແບບມີຄົນຮັກຄົນແພງເດ້ ຕະຫຼອດປີຕະຫຼອດໄປນີ້ເດ້ ມີຄົນຮັກຄົນແພງແບບນີ້ນະ. ພີ່ນ້ອງເອີຍ ລາວງົງວ່າ ພີ່ນ້ອງ ລາວເວົ້າ ຝັນວ່າມີຄົນຮັກຄົນແພງຕະຫຼອດປີຕະຫຼອດໄປ ລາວວ່າ. ໂອ້ຍ ແຮງຢູ່ເດ້ ຍັງບອກຢູ່ບໍ່ມີ. ມັນຢູ່ໃດຊະ? ເອີ ມີຄົນຮັກຄົນແພງເອີຍ. ຝັນເຫັນໂຊກເຫັນລາບຢູ່ຊີ້ນີ້ບໍ່ມີບໍ່? ບໍ່ມີ. ຕາຍເນາະ. ຢູ່ກະຕູບນ້ອຍແບບນີ້ຊົງຊິມີແທ້. ໂດຍ ບໍ່ມີ ບໍ່ເຄີຍ. ແບບເຫັນຫວຍເຫັນເລກຫຍັງຊິບໍ່ມີເນາະ. ບໍ່ມີ. ອ້າຍ ພີ່ນ້ອງເອີຍ ວ່າຝັນດີນີ້ ພໍໄດ້ເອົາໂຊກເອົາລາບລາວນີ້ ພໍໄດ້ມາຊ່ອຍລາວນີ້. ໂດຍ. ບໍ່ໄດ້ຈະວ່າ ຈາກນອນກະຕູບນີ້ ຈະວ່າໄດ້ນອນເຮືອນງາມບໍ່ຈັກ. ຢາກນອນແຕ່ເອີຍ ເຮືອນງາມບໍ່ມີ. ຄວັນແທ້ນີ້ ຟືນປຽກບໍ່ຈັກນີ້ບໍ່. ເອົາ ປານອູນໄຫ້ ໂອ້ໂທ້ ເອົາ ຕົ້ມແລ້ວກັນລະ ບໍ່ແຊງກໍບໍ່ໄດ້ຊື້ໄດ້ຢູ່ໄດ້ກິນມາຝາກຊ້ຳ ມີແຕ່ວ່າຢາກເອົາເງິນໄວ້ໃຫ້ລາວຕິດໂຕ ພໍໄດ້ຊື້ ຊື້ຫຍັງກໍຊື້ກິນຫັ້ນນະພີ່ນ້ອງ ແລ້ວແຕ່ຊື້ກິນ. ນອກຈາກຝັນວ່າຄົນຮັກຄົນແພງແລ້ວກໍມີຫຍັງອີກຢູ່ບໍ່? ຮະ? ດີໃຈແບບເອື້ອຍຊ່ອຍນີ້ເດ້ ແບບນີ້ນະ. ເອື້ອຍຊ່ອຍ? ເອື້ອຍໃສນະ? ຈັກເອື້ອຍໃສ ເອື້ອຍຕ່າງປະເທດ ຕ່າງໄທນີ້ແຫຼະ ດີໃຈ. ເພິ່ນຊ່ອຍຕອນຢູ່ໃສ? ຊ່ອຍຫຍັງ ຊື້ຫຍັງ ຊື້ໃສອັນນີ້ ບໍ່ສຽງໄດ້ຊື້ໃຫ້ອັນນີ້ນະ. ບໍ່ ຊື້ສັງກະສີເດ້. ອໍ ສັງກະສີ. ໂດຍ. ບໍ່ຮູ້ນຳໄດ໋ຊະໂຕນີ້ນີ້. ແບບນີ້ແຫຼະ. ແມ່ນຫຍັງຟືນນີ້ ມັນຄືບໍ່ລຸກແທ້ນີ້ເນາະ. ໂດຍ. ເອົາ ເຈົ້າເປົ່າໃໝ່ຢູ່ຫະ ເອົາຫວີໃໝ່ເອົາ ມັນຊິໄດ້ກິນງ່າຍຢູ່ບໍ່ນີ້. ເທີນັ່ງຖາມສຳພາດລາວນີ້ສະຫຼົບພໍດີເລີຍພີ່ນ້ອງ. ເອົາໄດ້ແລ້ວ ເອັດ ຢຸດກ່ອນບາດນີ້ ຢ່າວ່າລຸກແຕ່ຕອນຫວີ. ເຈົ້າວ່າເປັນນຳເຈົ້າຈັບນີ້ບໍ່ຈັກ? ຫຍັງ? ຮະ? ຈັບຫຍັງ? ເອົ້າ ແບບໄຟມັນຊິລຸກແລ້ວເຈົ້າຖອຍຈັ່ງຊີ້ເດ້. ເວລາຂ້ອຍຖາມເຈົ້າແລ້ວເຈົ້າແບບຄືເຈົ້າເຂີນນະນະ ແບບດຶງໄປດຶງມານະ. ຮູ້ສຶກວ່າແບບຖາມແລ້ວແບບເຂີນນະພີ່ນ້ອງ ດຶງໄປດຶງມາທາງນີ້ລົດຮອບບໍ່ຕິດ ມືດຄືຄືນີ້ແຫຼະ. ແມ່ນບໍ່ຈັກອັນນີ້ບໍ່? ໂອ້ຍ ກະດີເນາະ ມັນຄວັນມັນບໍ່ເປັນຫຍັງດອກ ນີ້ກະຄ່ອຍອັນນີ້ໄປ. ແຕ່ວ່າກະຄືວ່າຫັ້ນນະ ພື້ນມັນຢາກປຽກແດ່ ກະໜຶ່ງມາພື້ນນີ້ຢາກບໍ່ແຫ້ງແດ່ ມັນກະຕິດຍາກເນາະ ໄຟນີ້. ໂດຍ ແບບປຽກດິນນີ້ເດ້. ນະ ມອດອີກເລີຍ ຫວີອີກເຈົ້າ. ແບບນີ້ແຫຼະ. ແບບນີ້ບໍ່ແຕ່ເກົ່າກະ? ໂດຍ ແຕ່ເຊົ້າ ໜຶ້ງເຂົ້າໜຶ້ງນ້ຳກໍແບບນີ້ບໍ່? ໂດຍ. ມື້ເຊົ້ານີ້ກໍຈຸໄຟ ກໍໜຶ້ງເຂົ້າກໍຫວີແບບນີ້ບໍ່? ໂດຍ ແບບນີ້ລະ. ແຕ່ເຊົ້ານີ້ ຫວີຄວັນກຸ້ມໆຢູ່ນີ້ແຫຼະເນາະ. ໂດຍ. ເພື່ອຊິໄດ້ກິນພີ່ນ້ອງ ໜ້າແດ່ໜ້າດຳເບິດ. ນີ້ກໍຂີ້ຄວັນໄຟນີ້ກໍພຸກລົງໃນໝໍ້ນີ້ອີກບາດນີ້ ທຳມະຊາດດີດອນະ ຄັນຊິເວົ້າກະ. ຄັນມັນລຸກໄປຊີ້ເລີຍກໍໄຄເນາະ. ນີ້ລຸກພໍແຕ່ຕອນເປົ່ານີ້ ຈັກໜ້ອຍກໍ ເອົາອີກ ມືດອຶຄືອີກຄືເກົ່າເນາະ. ຖ້ວຍບ່ວງກໍມີຄົບເບິດຢູ່ເນາະ. ໂດຍ. ນີ້ກໍໝໍ້ໜຶ້ງແລ້ວນີ້ ມັນຍັງໝໍ້ໜຶ້ງຄືບ້ຽວແທ້ ເອົາຫຍັງພັນອັນນີ້ນະ? ຖືກ ຮະ? ກໍໄປຖືກພ້າວ ອັນນີ້ເດ້. ໂດຍ. ໂອ້ໂຕ ແສບຕາແລ້ວບາດນີ້ພີ່ນ້ອງ. ເອົາ ເຈົ້າມານັ່ງພີ້ກໍໄດ້ອະ ນີ້ມານັ່ງໝ່ອງບໍ່ສຽງນີ້ ນີ້ນັ່ງຂ້າງນີ້ ອາດຊິນັ່ງຫັດ ມັນຈັ່ງອັນນັ້ນ. ໂອເຄພີ່ນ້ອງ ໄຫ້ແລ້ວບາດນີ້. ເດີນ້ອງເອິງ ມາຍົວແມ່ເດີນ້ອງເອິງເດີ. ໄຫ້ແລ້ວ ຖືກຄວັນໄຟແລ້ວ. ຈັ່ງໃດຫຼາຍ ອັນນ່າ ພື້ນກັບບີ ລຸກແຕ່ຕອນບີ. ຈັກໜ້ອຍກໍມອດອີກຫາ ຈັກໜ້ອຍຫາ. ພາກັນໄປໃສ ໄປອາບນ້ຳບໍ່ນັ້ນນະ? ໂດຍ. ໂອເຄ ເອົາ ນັ່ງນີ້ກ່ອນຊະພີ່ນ້ອງເອີຍ ຈັກໜ້ອຍ. ນັ່ງນີ້ແຫຼະ ຖາມ ມີຫຍັງຢູ່ກໍໄຫ້ໄດ້ບັດນີ້. ໂອ້ ບາດນີ້ ໄຫ້ກໍໄຫ້ໂຕນີ້ແຫຼະເນາະ. ໂດຍ. ເຄີຍແບບໜຶ້ງເຂົ້າໜຶ້ງນ້ຳບໍ່ຊີ້ ເຈົ້າເຄີຍນັ່ງໄຫ້ຢູ່ບໍ່? ເຄີຍ. ແບບວ່າຈຸໄຟແບບມັນຄ້ອຍມັນຫຍັງຊີ້ ກໍເຄີຍໄຫ້ຢູ່ບໍ່? ໂດຍ. ເຮັດຢູ່ເຮັດກິນນີ້ໄດ໋. ໂດຍ. ໄຫ້ຍ້ອນເລື່ອງຫຍັງ? ຍ້ອນທຸກນີ້ລະ. ຮະ? ຍ້ອນທຸກນີ້ລະ. ໂອ້ ບໍ່ກ່ຽວດອກ ໃຜກໍທຸກເບິດທຸກຄົນ ທຸກກໍຊິໄຫ້ໂລດ ບໍ່ແມ່ນລະ ມັນຕ້ອງມີແຫຼະຫຍັງສັກຢ່າງ. ແບບລຳບາກເລີຍ. ຮະ? ແບບລຳບາກ. ລຳບາກກໍເລີຍໄຫ້. ໂດຍ. ອັນນີ້ກໍຕັ້ງເຮັດໃສ່ເລົາດີຫຼໍເນາະ ອັນພື້ນນີ້ກໍ ຄັນບໍ່ຫວີກໍແມ່ນວ່າມອດແລ້ວໄດ໋ນີ້ພີ່ນ້ອງ ຈະເບິ່ງຈັກໜ້ອຍນີ້. ເພື່ອຊິໄດ້ກິນນີ້ ນ້ຳຕາເບິດກອບໜຶ່ງນະ ຄັນຊິເວົ້າກັນເນາະ ຕາກອບ. ໂອ້ຍ ດີຢູ່ ຄັນເຮັດທາງ ຄັນເລື່ອງເທິງພຸ້ນ ຄອນໄຟມັນຊິເຂົ້າໝ່ອງນອນເຈົ້າເນາະ. ໂດຍ. ອັນນີ້ມັນເຂົ້າໄປທາງນີ້ ທະລຸລົງໄປພຸ້ນເລີຍ ໄກຢູ່. ໂອ້ ບໍ່ໄດ້ກິນງ່າຍດອກ ເບິ່ງຄັກແລ້ວ ຫຼືວ່າເປັນນຳບໍ່ຊຽງມານັ່ງນີ້ບໍ່ຈັກເນາະ ຢູ່ແບບໃດເນາະ ມັນຄືມືດແທ້ນີ້ ເບິ່ງຫາ ເບິ່ງ ໂອ້ ຕາຍ ຕຳຫົວແລ້ວ. ໄຫ້ເອີຍ ຕົ້ມຍັງບໍ່ໄດ້ສຸກເຊີ ຕາກໍມືດ ຊິຢາກໄຫ້. ເຂົ້າກໍຫິວແບບນີ້ລະ ເວລາເມືອແຕ່ຫາໜໍ່ໄມ້ ລຳບາກ ຄັນວ່າຢຸດຫວີນີ້ກໍມອດໂລດ. ໂດຍ. ວ່າຄັນເຈີຄົນຫິວເຂົ້າແຮງນີ້ ເຂົາວ່າປິວໝໍ້ນີ້ນະ. ແບບຫິວເຂົ້າກໍແບບຢາກໄຫ້ນັ້ນແຫຼະ. ໂອ້ຍເນາະ ບໍ່ໄຫວແລ້ວ ມານັ່ງຫວີຢູ່ແບບນີ້ ບໍ່ໄດ້ກິນນີ້ປວດບໍ່ແລະກ້າມນີ້ ປ່ວຍພໍດີ. ເອົາ ຫັນໜ້າມາພີ້ກ່ອນ ຫັນໜ້າມາພີ້ກ້ອງໄວ້ກ່ອນບາດນີ້ເນາະ. ຖ້າໃຫ້ເລືອກໄດ້ໃນຊີວິດນີ້ ໃຫ້ເລືອກໜຶ່ງຢ່າງນີ້ ຖ້າສົມມຸດໄດ໋ ແນວດີ ແບບເລືອກໜຶ່ງຢ່າງນີ້ ເຈົ້າຊິເລືອກຫຍັງ? ເລືອກ ຫຶ? ເລືອກເຮືອນ ເລືອກແຮງຫົວນີ້ເດ້. ແບບໃດເກາະ? ແຮງຫົວ ແບບຢາກໄດ້ແຮງຫົວນີ້. ຄືຫຍັງ ເຈົ້າເວົ້າຫຍັງດຽວນີ້ ຂ້ອຍບໍ່ໄດ້ເຂົ້າໃຈ ເຈົ້າເວົ້າຈັ່ງໃດ ເວົ້າໃຫ້ເຂົ້າໃຈແດ່. ຢາກໄດ້ເຮືອນນີ້ແຫຼະ ຢາກໄດ້ມີບ່ອນນອນ. ເອົາງ່າຍໆຊະ ແບບຢາກໄດ້ເຮືອນ. ໂດຍ. ຢາກໄດ້ທີ່ຊົນທີ່ເຊົາເນາະ. ໂດຍ. ຊິເວົ້າງ່າຍໆກະ ເອົ້າ ອັນນີ້ເດ້ເປັນຫຍັງ? ອັນນີ້ກໍຈັກຊິຮອດມື້ໃດຕິ? ຄືວ່າແຫຼະເນາະ ຄັນວ່າຢູ່ນີ້ກະ ຄັນຊິແບບຢູ່ຕະຫຼອດໄປແລ້ວມັນຕ້ອງ ໂອ້ ພີ່ນ້ອງ ຄັນຊິເວົ້າກະກະຕູບເນາະ ບໍ່ຮູ້ກັນລະ ຈັກຊິນອນໄດ້ຊ່ຳໃດ. ບາງຄົນກໍຖຽງໄຮ່ຖຽງນາ ເຂົາເຈົ້າກໍຍັງດີກວ່ານີ້ຫຼາຍນະ ຄັນຊິເວົ້າກະ ອັນນີ້ກະຕູບເຮືອນນອນລາວໂລດ. ມັນແບບນັ້ນພີ່ນ້ອງເອີຍ ໂອ້ຍເນາະ ໝໍ້ກະຫຼາຍ. ເອົ້າ ຕ້ອງໂສກຕ້ອງເສົ້າ ຫວີຕໍ່ເຈົ້າບັດນີ້. ໂດຍ. ເອົາ ນີ້ເດີ ເຮັດແນວໃດ? ໃສນ້ອງເອິງໄປໃສຊະ? ຢູ່ພຸ້ນບໍ່? ໂດຍ. ອາບນ້ຳອາບໃນແລ້ວບໍ່? ອາບແລ້ວ. ມື້ອື່ນໄປໃສຕໍ່ມື້ອື່ນເອື້ອຍ? ໄປເສຍຫຍ້າ ເສຍຫຍ້າເຂົ້ານີ້ນະ. ອໍ ເສຍຫຍ້າເຂົ້າ ປູກເຂົ້ານີ້ບໍ່? ໂດຍ. ບ່ອນເຂົາອາບນ້ຳນີ້ເດ້. ພາຍຸບໍ່ໄດ້ໄກປານໃດລະວ່າ? ບໍ່ ບໍ່ໄດ້ໄກ. ອໍ ບ່ອນນີ້ ບ່ອນເຂົາອາບນ້ຳ. ລົງໄປເລີຍ ໝ່ອງແລກນະແມ່ນບໍ່? ໂດຍ. ໂອ້ຍ ໄຮ່ເຈົ້າເອງນີ້ບໍ່? ໂດຍ. ກວ້າງເຕີບຢູ່ບໍ່? ບໍ່ໄດ້ກວ້າງເຕີບ. ຜູ້ດຽວເຮັດ. ໄຮ່ອັນເປັນທີ່ດິນໃຜອັນເຈົ້າເຮັດອັນນັ້ນ? ດິນພໍ່ນາງສຸດາເດ້. ບໍ່ໄດ້ແມ່ນດິນເຈົ້າບໍ່? ບໍ່. ອໍ ແຕ່ວ່າຂໍເຮັດນຳເຂົາເຈົ້າແມ່ນບໍ່? ເຮົາຂໍແບບລາວປູກກ້ວຍເດ້. ເຮົາຂໍປູກ ເຮົາຂໍສັກໄຮ່ສັກເຂົ້າ. ພໍໄດ້ຢູ່ໄດ້ກິນເນາະ. ໂດຍ. ງາມຢູ່ບໍ່ເຂົ້າເຈົ້າ? ງາມແທ້. ໄດ້ບໍ່ປະມານເຄິ່ງນີ້? ເອົາ ໄດ້ສ່ຳນີ້ ປະມານນີ້ແຫຼະເນາະ. ໂດຍ. ໂອ້ ແຕ່ແລ້ວກໍ ແຕ່ແລ້ວເສຍກໍບໍ່ໄດ້ໄປເລີຍ ຢາກໄປເບິ່ງມື້ອື່ນເດ້. ມື້ອື່ນນະຊິໄປຈອບເບິ່ງມື້ອື່ນນະເນາະ. ໂດຍ. ຄັນຊິວ່າກໍໄປເສຍຫຍ້ານຳກໍແມ່ນບໍ່? ໂດຍ. ໂອ້ ໂອ້ຍເນາະ ຊາດວ່າໄຟພື້ນອັນນີ້ ໂອ້ຍ ບໍ່ໄດ້ກິນງ່າຍດອກອັນນີ້ ທຳໃຈແດ່ລະເຈົ້າ. ອອກລະ ຊິປີ້ນທ້ອງລະບາດນີ້ ໝໍ້ກໍໄດ້. ນີ້ລະ ວານນີ້ເຮົາຫິວເຂົ້າ ໜຶ້ງກໍບໍ່ໄດ້ຕິດເລີຍ ໜຶ້ງກໍບໍ່ໄດ້ຕິດເລີຍ ໄປຂາຍໜໍ່ໄມ້ອີກ. ເອົາ ເອົາລະເນາະ ສາເບິ່ງກ່ອນ ບໍ່ຊຽງບໍ່ໄດ້ຊື້ຫຍັງມານະ ເພາະວ່າຕັ້ງ ບໍ່ເປັນຫຍັງ. ເພາະວ່າຊິເອົາເງິນໄວ້ໃຫ້ທາງນ້ອງເອິງ ເອົາໄວ້ຊື້ຢູ່ຊື້ກິນຫັ້ນແຫຼະ. ວານນີ້ກິນສ່ຽວໃຫ້ໝີ່ ຫື? ໃຫ້ປົງປາ ປົງປາປອງໜຶ່ງ. ປົງປາປອງໜຶ່ງ. ໂດຍ ລູກເຮົາກິນວານນີ້. ເອົາ ຫັນໜ້າມາພີ້ກ່ອນກໍໄດ້ ໃສ່ທາງພີ້ ເອີຍ ປະກ່ອນນະ ບໍ່ພໍວິກໍຢ່າ. ຫັ້ນແຫຼະ ເຮັດໄປຊັ້ງບໍ່ເຮີ້ຍ ອຸກອັ່ງອຸກເດຍແທ້ໆ. ເນາະ ເອົາ ຫັ້ນແຫຼະ ກະຕັ້ງຢາກຊ່ອຍເດີ. ໂດຍ. ຊ່ອຍໄດ້ໃຫ້ ນີ້ແຫຼະ ໃຫ້ສູ້ເນາະ. ໂດຍ. ໃຫ້ມີກຳລັງໃຈເພື່ອລູກເພື່ອເຕົ້າ ບໍ່ແມ່ນວ່າ ຄັນຊິເວົ້າກະ ຄັນເຮົາບໍ່ສູ້ເຮົາກໍບໍ່ໄດ້ກິນຫັ້ນແຫຼະເນາະ. ໂດຍ. ໃຫ້ເຮົາຄິດແຄ່ນີ້ກໍພໍ. ໂດຍ ບໍ່ເປັນຫຍັງ. ແລະໜຶ່ງມານີ້ກະ ເປັນຫຍັງຄົນເຮົາຈັ່ງໄຫ້ ແລະເປັນຫຍັງຄົນເຮົາຈັ່ງມີນ້ຳຕາ? ເອົ້າ. ໂດຍ. ເຈົ້າຕອບຂ້ອຍໄດ້ຢູ່ບໍ່? ຮະ? ບໍ່ຮູ້ເດ້. ແນ່ ຄືວ່າໄຫ້ຕະຫຼອດຢູ່. ຄົນເຮົານີ້ເປັນຫຍັງຄືໄຫ້ ແລະເປັນຫຍັງຄືມີນ້ຳຕາ? ແມ່ເອີຍ. ຮະ? ຄິດ ເອົາ ຈະຕອບ ເອົາ ຈະຕອບຂໍ້ໜຶ່ງ ເອົາ ຈະຕອບຖືກບໍ່? ເປັນຫຍັງຄົນເຮົາຄືໄຫ້ ແລ້ວກໍມີນ້ຳຕາ? ແບບຄິດໃຈເຮົານີ້. ຮະ? ຄິດໃຈເຮົານີ້. ເປັນນຳຈິດໃຈນີ້. ໂດຍ. ຈິດໃຈມັນເປັນແບບໃດ? ຈິດໃຈມັນແບບສະບາຍໃຈບໍ່ ຫຼືວ່າທຸກ? ແບບທຸກນີ້ລະ. ແບບທຸກກໍໄດ້ໄຫ້. ໂດຍ. ເອົາ ສະບໍ່ວ່າຫຼາຍ ພີ່ນ້ອງ ດຽວລາວຊິໄຫ້ອີກ. ບໍ່ແມ່ນເວົ້າເດ້ພີ່ນ້ອງ ຄັນວ່າຢາກໂສກຢາກເສົ້ານີ້ກໍຫັນມາແຕ່ທາງນີ້ ພີ່ນ້ອງ ຄັນຊິເວົ້າກໍ ແຕ່ວ່າຊ່ວງນີ້ກໍໄຄແດ່ ບໍ່ຢາກໃຫ້ໂສກໃຫ້ເສົ້າຫຼາຍ ໃຫ້ຍິ້ມ ໃຫ້ເບີກ ໃຫ້ບານ ໃຫ້ຫົວແດ່ເນາະ. ໂດຍ. ເພາະວ່າຄືບໍ່ຊຽງເຂົ້າມາແບບນີ້ກໍ ຄືຜູ້ເບິ່ງຜູ້ແຍງ ຜູ້ເພິ່ນເຂົ້າມາເບິ່ງນີ້ກໍເຫັນແຕ່ໂສກແຕ່ໄຫ້ແຫຼະ ເພິ່ນກໍບໍ່ມັກປານໃດເນາະ. ໂດຍ. ຍິ້ມເບີກບານນະ ຄືວ່າໄຄນີ້ ຄືວ່າແບບ ຊົງຊິບໍ່ເຖົ້າບໍ່ແຫ້ວ ຊົງຊິບໍ່ປ່ວຍງ່າຍດອກ ຄັນຊິເວົ້າກັນເນາະ. ໂດຍ. ມາຍາມໃດໂສກເສົ້າລະປານນຳເລື່ອງຕໍ່ກອນ ອ້ອຍໆ ບໍ່ໄຫວເດ້ຂ້ອຍ ຂ້ອຍກໍຊິໄຫ້ນຳຄືກັນເດ້. ມື້ວານນີ້ກໍດັງໄຟກໍບໍ່ໄດ້ຕິດຊ້ຳ. ແຕ່ເຊົ້ານີ້ກໍຄືກັນແບບນີ້ນະ. ໂອ້ຍເນາະ ເອົາ ເອົາລະເດີ ເອົາໄວ້ໃຫ້ທາງຊື້ໃຫ້ແນວນ້ອງເອິງຊື້ໄວ້ໃຫ້ລູກຢູ່ສູ່ກິນເດີ. ໂດຍ. ບໍ່ແມ່ນວ່າອັນເກັບໄວ້ແລ້ວເອົານີ້ເອົາໃຫ້ ຊື້ໄວ້ຊື້ກິນເດີ. ໃຈຫຼາຍ ໆ ໂດຍໆ ບໍ່ເສຍມາ ນັ້ນແຫຼະ ພີ່ນ້ອງ ຊ່ອຍໄດ້ກໍຊ່ອຍກັນໄປ. ໂດຍ. ບໍ່ແມ່ນມາຕອນເຊົ້າກັບຕອນແລງ ບໍ່ຊຽງຊິເຂົ້າມາຢ້ຽມຢາມເດີ. ໂດຍ. ແລະອົດທົນກໍສູ້ນຳນີ້ຕໍ່ໄປພີ່ນ້ອງ ຖ້າວ່າບຸນວາດສະໜາລາວມີກະ ບຸນຮອດຈອດເຖິງ ຫຼືວ່າຜູ້ໃຫຍ່ເພິ່ນມອງເຫັນ ກໍອາດຈະໄດ້ປ່ຽນແປງຊີວິດໃໝ່ກໍເປັນໄປໄດ້ພີ່ນ້ອງເອີຍ. ໂດຍ. ແລ້ວກໍຂຶ້ນຢູ່ກັບລາວນຳ ແລ້ວກໍຂຶ້ນກັບຜູ້ໃຫຍ່ ຂຶ້ນຢູ່ກັບ FC ຂຶ້ນນຳຜູ້ເບິ່ງຜູ້ແຍງນຳກັນ. ຄືບໍ່ຊຽງເຂົ້າມາຢ້ຽມມາຢາມກໍເຫັນຕາມຄວາມເໝາະສົມ. ຫຼັກໆເລີຍກໍແມ່ນທາງລູກເຕົ້າລາວນີ້ແຫຼະພີ່ນ້ອງເອີຍເນາະ ທາງຜູ້ໃຫຍ່ນີ້ກໍ ລາວກໍສູ້ຄືກັນ ແຕ່ວ່າກັບຜູ້ໃຫຍ່ຢູ່ຫັ້ນນະ ກະ ໂດຍ ຢ່າງໜ້ອຍກະຫາຢູ່ຫາກິນໄດ້ນະ ແຕ່ວ່າເດັກນ້ອຍນີ້ມັນຍັງຫາເຮັດວຽກເຮັດງານບໍ່ໄດ້ ແລ້ວມັນຕ້ອງເພິ່ງພາແມ່ ແລ້ວກໍເລີຍຕ້ອງກຳລັງໃຈທາງຜູ້ເປັນແມ່ນະ ກໍພໍໄດ້ມີວຽກມີງານ ຫຼືວ່າເຮັດສູ້ນຳກັນເນາະ. ໂດຍ ທາງລູກເຕົ້າລາວກະ ເອົ້າ ບໍ່ມີຫຍັງຫຼາຍ ມີແຕ່ວ່າປະມານນີ້ເດີ ມາຢ້ຽມມາຢາມເດີ. ໂດຍ ຊິໄດ້ລ່ຳລາໄປບໍ່ໄດ້ບາດນີ້ພີ່ນ້ອງເອີຍ ຈັ່ງຊິມາຢ້ຽມຢາມໃໝ່ເນາະ. ໂດຍ ຄັນວ່າມີວັນເວລາ ດຽວພາໄປເບິ່ງເດີສວນເດີ. ໂດຍ ໄປເບິ່ງສວນເຂົ້າໄຮ່ລາວນຳກັນພີ່ນ້ອງເອີຍ ໂດຍ ວ່າຊິງາມ ຫຼືວ່າຂີ້ຮ້າຍສ່ຳໃດເນາະ. ໂດຍ ເອົາ ດຽວມອບໜ້າທີ່ນີ້ໃຫ້ທາງລາວຄຸມໝໍ້ຢູ່ນີ້ຕໍ່ອີກກ່ອນພີ່ນ້ອງເອີຍ. ໂດຍ ຄັນບໍ່ເຮັດຄຸມນີ້ ຊົງຊິບໍ່ໄດ້ກິນແລ້ວເບິ່ງນີ້ເນາະ. ໂດຍ ເອົາ ສະບາຍດີທາງອັນພີ່ນ້ອງກ່ອນເນາະ. ສະບາຍດີເດີ. ໂດຍ ຫັ້ນແຫຼະເນາະ. ໂອ້ຍ ສຽງຫຼັງໆແນ່ນີ້ໄດ້ຢູ່ບໍ່? ເຈົ້າເຄີຍເຮັດສຽງຫຼັງຢູ່ບໍ່? ຫຶ? ສຽງດັງ ສຽງບໍ່ໄດ້ດັງ. ປະມານນີ້ເນາະ. ໂດຍ ເຄີຍຮ້ອງເພງຢູ່ບໍ່ ຕັ້ງແຕ່ນ້ອຍແຕ່ໃຫຍ່ມານີ້? ເຄີຍເປັນໝໍລຳເລື່ອງຢູ່ບໍ່? ເຄີຍຟ້ອນຢູ່ບໍ່? ເອົ້າ ເວລາເຂົ້າໄປ ເວລາດອງເຂົາຟ້ອນກັບສ່ຽວເດ້. ອໍ ເວລາມີງານດອງງານຫຍັງຊິໄປກັບສ່ຽວນັ້ນ ຟ້ອນຢູ່ເນາະ. ໂດຍ ອໍ ຟ້ອນນຳກັນນະ ຟ້ອນ ສອງຄົນ ຟ້ອນກ່ຽວກັນນະເນາະ. ໃຄຢູ່ຊະເນາະ ຟ້ອນໄດ້ຢູ່ພີ່ນ້ອງເອີຍ. ແຕ່ວ່າຮ້ອງເພງນີ້ຮ້ອງໄດ້ບໍ່? ຮ້ອງເພງໄດ້ຢູ່ບໍ່? ບໍ່ໄດ້ ໄດ້ແຕ່ ຮະ? ບໍ່ໄດ້. ບໍ່ແທ້ໄດ໋ ເຈົ້າເຄີຍຮ້ອງເພງຢູ່ບໍ່? ບໍ່. ຮ້ອງໄດ້ຢູ່ບໍ່? ບໍ່ໄດ້. ຄັນວ່າຮ້ອງໄດ້ ຢາກໃຫ້ຮ້ອງຟັງແດ່ຈັກໜ້ອຍ. ບໍ່ໄດ້. ໂອ້ຍ ເຈົ້າວ່າສຽງດີບໍ່ຈັກພີ່ນ້ອງເນາະ. ໂອ້ ສຽງຄຳເວົ້າຄຳຈາກັບສຽງຮ້ອງນີ້ມັນແຕກຕ່າງກັນເດ້ ຄົນເຮົາບໍ່ຄືກັນເດ້. ບາງຄົນນີ້ກໍສຽງເວລາເວົ້ານີ້ແອບໆ ເວລາຮ້ອງເພງນີ້ຈຽບນຽນ ໂອ້ ມ່ວນຄືຫຍັງນີ້. ເອົາ ຈັກບົດເພງໜຶ່ງ. ໂອ້ຍ ແມ່ກໍໄດ້ ໜຶ່ງ ສອງ ເຮົາບໍ່ຮູ້ ແທນແທນ. ເອົາ ໂອເຄເດີ ຊະເດີ ເວົ້າຫຍອກຊື່ໆເນາະ. ເອົາເລີຍ ຄຸມໝໍ້ລະກ່ອນພີ່ນ້ອງເອີຍ. ໂອ້ຍ ເອົາ ເຮັດວີເຂົ້າໄປ. ຕາມນັ້ນແຫຼະ ບາດນີ້ໃຄຢູ່ຝົນເຊົາແຫຼະ. ໂອ້ ເອົາ ໄດ້ກິນບໍ່ເນາະມື້ນີ້ເນາະ ວີແລ້ວກໍໄຫ້ນຳ ນ້ຳຕາເກີ້ມໜ່ວຍ. ໂພດແລ້ວນີ້ເນາະ ນ້ຳຕາເກີ້ມໜ່ວຍເລີຍບາດນີ້. ເອົາ ນ້ຳຕາເກີ້ມໜ່ວຍ ເຮັດແນວກິນພີ່ນ້ອງ ເຫັນວ່າຕົ້ມຜັກ. ໄປ ບາດນີ້ເນາະ ຄືເກົ່າຄືເດີມ ລ່ຳລາກ່ອນເດີພີ່ນ້ອງເນາະ. ລາວນີ້ກະນີ້ແຫຼະພີ່ນ້ອງເອີຍ ເຂົ້າມາຢ້ຽມມາຢາມນານໆທີເນາະ ຫຼືວ່າຊ່ວງຄ່ຳຊ່ວງແລງ ຫຼືວ່າຊ່ວງທ່ຽງ ເພາະວ່າບາງເທື່ອເຂົ້າມາກໍຢ້ານລາວບໍ່ຢູ່ນະພີ່ນ້ອງເອີຍເນາະ. ໄປ ເປັນກຳລັງໃຈທັງແມ່ລູກສີ່ນຳກັນອີກຄືເກົ່າຄືເດີມເນາະ. ຍັງວ່າກັນໃໝ່ພີ່ນ້ອງເອີຍ ລາພີ່ລານ້ອງໄປກ່ອນ. ເມື່ອຍແລ້ວພີ່ນ້ອງເອີຍ ບໍ່ເຊື່ອກັບເບິດມື້ມື້ນີ້ກະ ຈັກໄປທາງໃດທາງຢາແດ່. ບວກກັບຟ້າກັບຝົນກໍຕົກໄລຍະໜຶ່ງ ລົດຊະລໍຝົນແດ່ອີກ ລົດ ໂອ້ຍ ພີ່ນ້ອງເອີຍ ຈັກແນວໃດ. ໄປເນາະ ເວົ້າຫຼາຍກໍຜິດໄດ້ບາງເທື່ອກໍພີ່ນ້ອງເອີຍ ເວົ້າຜິດເວົ້າຖືກຢູ່ ເດີໆເດໆຢູ່ພີ່ນ້ອງເອີຍເນາະ. ຄຳເວົ້າຄຳຈາກໍບາງເທື່ອບາງທີກໍເວົ້າຮອດບໍ່ເປັນຮ່ອງເປັນລອຍ ດີ້ນພັນກັນໄປ ຄົນລະທີບຄົນລະແດນ ຄົນສຳພາດກັບພີ່ນ້ອງເອີຍເນາະ. ເອົາ ລ່ຳລາກ່ອນເດີພີ່ນ້ອງເນາະ ບາຍບາຍພີ່ນ້ອງເນາະ ສະບາຍດີ ສະບາຍດີເດີພີ່ນ້ອງເດີ.